ສະບາຍດີ, ມື້ນີ້ເຮົາຈະມາແກ້ບົດຝຶກຫັດຕໍ່ເນາະ, ເປັນບົດຝຶກຫັດຂອງບົດທີ 5 ຂໍ້ທີ 3 ເນາະ. ກໍຄືວ່າ ສຳລັບຂໍ້ທີ 3 ເນາະ ເພິ່ນວ່າໃຫ້ເຮົາຊອກຜົນຕອບແທນທີ່ຕ້ອງການຂອງການລົງທຶນຈາກກຸ່ມຫຼັກຊັບເນາະ ທີ່ປະກອບດ້ວຍຫຼັກຊັບຢູ່ຫົກໂຕເນາະ ໂດຍທີ່ວ່າມີລາຍລະອຽດກໍຄື ເຂົາເຈົ້າໃຫ້ຫຼັກຊັບຕັ້ງແຕ່ A ຮອດ F ເນາະ ແລ້ວໃຫ້ສັດສ່ວນເງິນລົງທຶນມາ ແລ້ວກໍໃຫ້ຄ່າເບຕ້າມາ, ຕົວຜົນຄູນນີ້ເຮົາບໍ່ເບິ່ງກໍໄດ້ເນາະ, ໃຫ້ຄ່າເບຕ້າມານີ້. ແລ້ວບາດນີ້ ຜົນຕອບແທນທີ່ວ່າບໍ່ມີຄວາມສ່ຽງ ກໍຄືເຂົາເຈົ້າໃຫ້ມາແມ່ນ 6% ແລ້ວກັບຜົນຕອບແທນຈາກການຖືຄອງຫຼັກຊັບທັງໝົດໃນຕະຫຼາດແມ່ນ 14.5% ເນາະ. ສະນັ້ນ ຢູ່ໃນນີ້ເຮົາຈະມາຊອກຫາອັດຕາຜົນຕອບແທນທີ່ຕ້ອງການຂອງການລົງທຶນຢູ່ໃນກຸ່ມຫຼັກຊັບຫັ້ນເນາະ. ສະນັ້ນຈາກຂໍ້ມູນທີ່ເພິ່ນໃຫ້ມາ ເຮົາມີໂມເດລຂອງ CAPM ເນາະ. CAPM ນີ້ເພິ່ນເວົ້າວ່າ ຖ້າເຮົາຢາກໄດ້ຜົນຕອບແທນຂອງຫຼັກຊັບເນາະ ເຮົາຈະເອົາຜົນຕອບແທນທີ່ບໍ່ມີຄວາມສ່ຽງໄປບວກໃຫ້ຄ່າເບຕ້ານີ້ຄູນໃຫ້ກັບ KM ລົບ KRF. ເພາະສະນັ້ນ ຢູ່ໃນນີ້ ຖ້າວ່າເຮົາຢາກໄດ້ອັດຕາຜົນຕອບແທນຂອງຫຼັກຊັບ A ເນາະ, ຖ້າຢາກໄດ້ອັດຕາຜົນຕອບແທນຂອງຫຼັກຊັບ A ເຮົາຈະເທົ່າກັບເນາະ 6%, 6% ນີ້ເປັນອັດຕາຜົນຕອບແທນທີ່ບໍ່ມີຄວາມສ່ຽງເນາະ ຄູນໃຫ້ ບວກໃຫ້ 1.5 ກໍຄືຄ່າເບຕ້າຂອງຫຼັກຊັບ A ນີ້ ໄປຄູນໃຫ້ 14.5 ລົບ 6% ທັງໝົດອອກຢູ່ 18.75%. ຂອງ B ກໍໄລ່ຄືກັນເນາະ ເພາະວ່າເຮົາຊິໄລ່ຕັ້ງແຕ່ຂອງ A ຈົນຮອດຂອງ F ເນາະ. ຫຼັງຈາກນັ້ນ ເຮົາຈະເອົາຜົນຕອບແທນຂອງຫຼັກຊັບຕັ້ງແຕ່ຂອງ A ຫາຂອງ F ນີ້ມາໄລ່ອັດຕາຜົນຕອບແທນທີ່ຄາດຫວັງຂອງກຸ່ມຫຼັກຊັບເນາະ ທີ່ວ່ານັກລົງທຶນລົງທຶນໄປຫັ້ນ. ເຊິ່ງອັດຕາຜົນຕອບແທນທີ່ຕ້ອງການຂອງກຸ່ມຫຼັກຊັບ ເຮົາເທົ່າກັບຜົນລວມຂອງ WI ກໍຄືສັດສ່ວນເງິນລົງທຶນ ຄູນໃຫ້ KI ກໍຄືອັດຕາຜົນຕອບແທນຂອງແຕ່ລະຫຼັກຊັບນີ້ເນາະ. ຄັນຊັ້ນ ອັດຕາຜົນຕອບແທນທີ່ຄາດຫວັງຂອງຫຼັກຊັບ ເຮົາກໍຈະເທົ່າກັບ WI ກໍຄືອັນທີໜຶ່ງແມ່ນ WA ຫັ້ນແຫຼະເນາະ 0.2 ຄູນໃຫ້ KA ແມ່ນ 18.75 ໄປບວກໃຫ້ອັດຕາສັດສ່ວນເງິນລົງທຶນໃນຫຼັກຊັບ B ແມ່ນ 0.1 ກໍຈະເປັນ 0.1 ຄູນໃຫ້ 17.9% ເນາະ ບວກຕໍ່ໆໄປຈົນຮອດຕົວສຸດທ້າຍ ຫຼັກຊັບ F 0.1 ຄູນກັບ 13.65 ທີ່ເຮົາໄລ່ອອກມານີ້ເນາະ. ສຸດທ້າຍເຮົາຈະໄດ້ເປັນອັດຕາຜົນຕອບແທນທີ່ຄາດຫວັງຂອງກຸ່ມຫຼັກຊັບເຮົາເທົ່າກັບ 15.30% ເນາະ. ອັນນີ້ຄືບົດແກ້ຂໍ້ທີ 3 ຂອງບົດທີ 5 ເນາະ. ຂອບໃຈນັກສຶກສາ.